ວິທີການປູກໝາກພ້າວ ກ່ອນອື່ນຕ້ອງຕັດຮາກອອກກ່ອນ ຕັດຮາກອອກໃຫ້ເບິດ ໃຫ້ຮາກມັນຫັກແລ້ວໃຫ້ມັນປົ່ງໃໝ່ ຮາກເບິດ ຮາກເບິດຈັ່ງຊີ້ ເອົາແຄ່ນັ້ນ ເອົາຮາກພາລົງ ປະສົມດິນ ຂີ້ງົວ ດິນປູກ ຝຸ່ນຮອງພື້ນ ຝຸ່ນຕົ້ນກ້າ ກາຕົ້ນກ້າຮອງພື້ນ ຝຸ່ນດິນປູກ ປະສົມດິນໃສ່ກັນ ເປັນປູກໝາກພ້າວ ເນີງ 45 ອົງສາ ໄປທາງແລວນ້ຳ ເຫັນບໍ່ນີ້ ເຫັນບໍ່? ເຫັນ ເຫັນ. ຝັງເຄິ່ງໜຶ່ງ ຍັງເຫຼືອເຄິ່ງໝາກ ຍັງເຫຼືອພ້າວເຄິ່ງໝາກ ນີ້ຊິລອງລົງເບິ່ງ ຝຸ່ນ ຫົດນ້ຳ ສະຄວາມຊຸ່ມມັນ ຊິລົງອ້ອມຟາມນີ້ມັນ 1000 ຕົ້ນ ລອງເບິ່ງວ່າຈະໄດ້ຜົນບໍ່ ໜ້າຈະໄດ້ຜົນຢູ່ເນາະ ເໝາະເລີຍເດ້.